FC ມາກິນຖົ່ວດິນຕົ້ມນັ້ນເດກັບສາວຂັນ. ມື້ນີ້ສາວຂັນມີຖົ່ວດິນຕົ້ມ ຖົງໜຶ່ງ 20 ບາດ. ດ້ານດີໄມ່ໄດ້ກິນໄດ໋ເນຍ ເຂົາແວ່ເຂົ້າຫ້ອງນ້ຳ ກໍເລີຍຊື້. ຂັນມັກ ມັກ ເຈົ້າມັກຖົ່ວດິນຕົ້ມມັນ. ເຈົ້າ ຂ້ອຍຊິເລົ່າສູ່ຟັງ ຂ້ອຍໄປຕໍ່ບັດຂຶ້ນວານນີ້ນະ ໄປຕໍ່ນະ ຊຸມເຈົ້າ ມຶງບອກຂ້ອຍຂຶ້ນລົດທຳອິດນະ ຂ້ອຍໄປນັ່ງເບາະທີສອງເນາະ ປົກກະຕິເຂັມຂັດມັນຊິມາຂັດແອວນະ ຂ້ອຍໄປດຶງແລ້ວກໍດຶງບໍ່ໄດ້ ຊຸມເຈົ້າ. ແທນທີ່ນະ ເຂົາເອົາຢູ່ບ່ອນນີ້ນະ ໄປຟາດຢູ່ບ່ອນເຮົານັ່ງຫັ້ນເດ ຂ້ອຍກໍກອດຢູ່ແບບນີ້ແຫຼະ ຂ້ອຍປົດບໍ່ໄດ້. ຂ້ອຍຂຶ້ນລົດແຕ່ 10 ໂມງ ຈົນເຂົາໄປແວ່ປ້ຳ 12 ໂມງ ຂ້ອຍກໍເລີຍຖາມອັນເຈົ້າເພີ ເຈົ້າເພີຄະ ທຳໄມເຂັມຂັດມັນຂັດແອວໄມ່ໄດ້ຄະ ບອກເປັນອະໄລ? ເຂົາບອກວ່າໄມ່ຮູ້ຄະ ແລ້ວເຈົ້າເພີບອກວ່າ ເຂົາເອົາຕົວນີ້ໄປຟາດທາງຫຼັງ ເຂົາກໍເລີຍໄປປົດເອົາທາງຫຼັງ ກໍເລີຍໄດ້ຂັດ ຊຸມເຈົ້າ. ຂໍໂທດ ຂ້ອຍນະໄປດຶງ ໄປດຶງຫວ່າງກາງ ປົກກະຕິເຂົາປະຫວ່າງກາງຫັ້ນເນາະ ໄປດຶງແລ້ວກໍບໍ່ໄດ້ ຂາດແຕ່ສາຍມີຫຼຸດ. ບັດນີ້ຂ້ອຍກໍໄດ້ຂັດແຫຼະ ຂັດຢ່າ ບັດນີ້ ອັນຂ້ອຍຈະເຮີບອດມັນແອ່ນລົງໄປແບບນີ້ຫັ້ນນະ ປົກກະຕິມັນຈະເປັນໃຫຍ່ໆເນາະ ຢູ່ບ່ອນຂ້າງໆນີ້ ເວລາເຮົາກົດແລ້ວມັນກໍໄຫຼລົງໄປ ຂ້ອຍງົມຫາບໍ່ເຫັນ ຊຸມເຈົ້າ. ແລ້ວມັນເປັນກະດອນທາງນິ້ວມືນັ້ນແຫຼະ ອັນຢູ່ໃນຂ້າງໆຫັ້ນ ຈົນຮອດ 5 ໂມງຕອນເຊົ້າ ເຫັນໝູ່ຕື່ນແລ້ວກໍເລີຍຖາມ ຂ້ອຍຈະປັບບໍ່ນະ ປັບນະເລີ ຖ້າເປັນກະດອນນ້ອຍໆນີ້ ເຂົາໄປງົມເຫັນ ມັນຢູ່ບ່ອນເບາະຂ້າງຫັ້ນແຫຼະ. ປົກກະຕິມັນຈະເປັນໃຫຍ່ໆ ກະດອນມາທາງນີ້ເນາະ ເຮົາງັດຂຶ້ນໄປນະ. ລົດຕູ້ບາງຄັນກໍມີຄືດຽວ ເຈົ້າເອີຍ ຂ້ອຍກໍໂຄດປຶກ. ໄປຕໍ່ບັດຄືນວານນີ້ນະ ອຸດສ່ານັ່ງຕັ້ງແຕ່ 10 ໂມງຈົນຮອດ 5 ໂມງເຊົ້າ ນັ່ງເທິງ ບັດນີ້ບໍ່ໄດ້ໂດດບໍ່ໄດ້ນອນ ປັບບໍ່ເປັນ. ຊີວິດຂ້ອຍ ກຸມດຶງໄປກຸມງັດແລ້ວກໍບໍ່ໄດ້. ແນວປະຫວັດສາດນີ້ 2 ປີບໍ່ເຄີຍໄປຕໍ່ບັດ ໄປຕໍ່ບັດບັດນີ້ເລີຍ ຂີ່ລົດໄປ 10 ໂມງກາງຄືນ ກັບມາຮອດອີກ 9 ໂມງກາງຄືນ ສະຫຼຸບແລ້ວ 23 ຊົ່ວໂມງ. ບໍ່ເຄີຍໄປເດິກໄປໄກຊ່ຳນີ້ ບໍ່ເຄີຍຂີ່ລົດດົນຊ່ຳນີ້ຈັກເທື່ອ. ແຕ່ເກົ່າເຄີຍໄປສະແກ້ວກໍໄປ 11 12 ໂມງຮອດຫ້ອງ 11 12 ໂມງກາງເວັນນະ. ອັນນີ້ ປ້າ 9 ໂມງ ຂ້ອຍຈະເລີ່ມເມົາລົດ ຈະເລີ່ມເມື່ອຍ ແຂນກໍມຶນໝົດ. ນັ່ງລົດໄກພຸ້ນເຈົ້າ. ກໍໄປຕໍ່ບັດກໍຄົນມີຫຼາຍຢູ່ນີ້ເນາະ ຄົນນ້ອຍ.